ມາຕິດຕາມສະຖານະການສົງຄາມພາສີສິນຄ້າລະຫວ່າງສະຫະລັດອາເມລິກາ ແລະ ຈີນ, ເມື່ອອາເມລິກາຂຶ້ນພາສີສິນຄ້າຈີນລວມເປັນ 145% ໃນຂະນະທີ່ຫຼາຍປະເທດທົ່ວໂລກຖືກລະເວັ້ນໄວ້ຢູ່ທີ່ 90 ວັນ. ເຈົ້າໜ້າທີ່ລະດັບສູງໃນທຳນຽບຂາວລັດຖະບານສະຫະລັດອາເມລິກາ ລາຍງານຕໍ່ສຳນັກຂ່າວ CNBC ເມື່ອວັນທີ 10 ເມສາ 2025 ວ່າ ປະທານາທິບໍດີຂຶ້ນພາສີສິນຄ້ານຳເຂົ້າຈາກຈີນລວມເປັນ 145% ຫຼັງຈາກຈີນເພີ່ມພາສີສິນຄ້ານຳເຂົ້າຈາກອາເມລິກາເປັນ 84% ໃນຂະນະທີ່ທົ່ວໂລກຖືກເລື່ອນເວລາເກັບພາສີ 90 ມື້. ການຂຶ້ນພາສີສິນຄ້ານຳເຂົ້າຈາກຈີນລວມເປັນ 145% ເຊິ່ງມາຈາກການປະກາດຂຶ້ນພາສີຄັ້ງລ່າສຸດຂອງທ່ານທຳ 125% ກັບອີກ 20% ທີ່ໄດ້ປະກາດໃຊ້ເມື່ອເດືອນມີນາທີ່ຜ່ານມາ. ພ້ອມດຽວກັນ, ຈາກການປະກາດຂຶ້ນພາສີຂອງທ່ານທຳ ເຮັດໃຫ້ຈີນຕອບໂຕ້ທັນທີ ໂດຍຈຳກັດການນຳເຂົ້າຮູບເງົາຮໍລີວູດເຂົ້າສູ່ຈີນ ແລະ ປະກາດຂຶ້ນພາສີສິນຄ້ານຳເຂົ້າຈາກອາເມລິກາເປັນ 84%. ໃນນັ້ນ, ນັກເສດຖະສາດ ເອລິກາ ຢອກ ໄດ້ກ່າວວ່າ ການທີ່ທ່ານທຳເກັບພາສີນຳເຂົ້າສິນຄ້າຈາກຈີນເຖິງ 145% ອາດຈະເຮັດໃຫ້ການຄ້າລະຫວ່າງອາເມລິກາ ແລະ ຈີນຕ້ອງຍຸຕິລົງ, ຂຶ້ນຢູ່ກັບວ່າຈະຖືກໄປໃຊ້ໃນຂອບເຂດທີ່ແຄບ ຫຼື ກວ້າງເທົ່າໃດ, ແຕ່ໂດຍທົ່ວໄປແລ້ວ, ຖ້າຕັ້ງພາສີສູງກວ່າສາມຫຼັກ ກໍເກືອບເທົ່າກັບວ່າການຄ້າສ່ວນໃຫຍ່ຖືກຕັດຂາດໄປ.